ທີ່ວ່າພວກເຮົາຈະຕ້ອງໄດ້ເປັນຜູ້ເຮັດເນາະ ພຶດຕິກຳ ປ່ຽນແປງພຶດຕິກຳຂອງຄົນເຮົາເອງເນາະ. ຄະນະພະແນກ ສາທາລະນະສຸກ ອັນນີ້ກໍຖືວ່າພວກເຮົາກໍແມ່ນວ່າຕິດພັນເດ້ເນາະ ໃນວຽກງານດ້ານພື້ນທີ່ ສະຖານທີ່ບໍລິການຫັ້ນເນາະ ພວກເຮົາກໍຈະຕ້ອງໄດ້ເວົ້າຄືນໃໝ່ເນາະ ອາຄານສະຖານທີ່ຕ່າງໆຫັ້ນ ລະໂຮງໝໍນ້ອຍ ໂຮງໝໍຊຸມຊົນນີ້ເນາະ ບາງເທື່ອມັນກໍບໍ່ເໝາະສົມ ມີບາງຕຶກບາງອາຄານກໍໄດ້ມີການເກົ່າແກ່ ເປ່ເພເສຍຫາຍ ມັນກໍຕ້ອງໄດ້ມີການບູລະນະຮັກສາປົວແປງໃຫ້ມັນຢູ່ໃນສະພາບທີ່ດີຂຶ້ນເນາະ ໃຫ້ມັນໄດ້ອັນນັ້ນ ເຮົາຕ້ອງໄດ້ມີການພັດທະນາຂຶ້ນແຕ່ລະໄລຍະໄລຍະ ກໍຊັ້ນເຮົາກໍບໍ່ໄດ້ເນາະ ບາງບ່ອນນີ້ສະຖານທີ່ບໍລິການນີ້ຊຸດໂຊມຍັງບໍ່ແລ້ວເນາະ ອະນາໄມບໍ່ໄດ້ອີກເນາະ ເປື້ອນເປິອີກເນາະ ເຮັດໃຫ້ການບໍລິການ ພວກການບໍລິການຂອງພວກເຮົາກໍບໍ່ໄດ້ດີອີກເນາະ. ອັນນີ້ກໍແພດໝໍຂອງເຮົາກໍໄດ້ ບຳນານ ແລະ ຖ້າວ່າອາຄານສະຖານທີ່ເນາະ ເກົ່າແກ່ ແຕ່ພວກເຮົາເຮັດທຳຄວາມສະອາດ ທີ່ຍ່ອມຮູ້ຈັກປະດັບປະດາ ເຖິງແມ່ນເກົ່າ ກໍຄືກັນກັບເຮົາເວົ້າເມືອງເກົ່າຫັ້ນເນາະ ເມືອງເກົ່າ ແຕ່ວ່າມີຄວາມເປັນປະທັບໃຈໃນການເຂົ້າໄປເບິ່ງເນາະ ມີຄວາມປະທັບໃຈໃນການບໍລິການ ມີຄວາມສະອາດ ທີ່ວ່າພຽງພໍມາເກົ່າ ສະຖານທີ່ໃນການບໍລິການຂອງພວກເຮົາໄດ້ດີເນາະ ກໍຖືວ່າໄດ້ດີ ນັກສຶກສາທຸກໆຄົນ ທຸກໆທ່ານ ດຽວນີ້ເພິ່ນກໍໄປເປັນຮອງຫົວໜ້າພະແນກສາທາລະນະສຸກແຂວງສະຫວັນນະເຂດ ທີ່ໄດ້ມາເຕົ້າລວມຄວາມສາມັກຄີເຜີຍແຜ່ກ່ຽວກັບ ດ້ານອຸປະກອນຮັບໃຊ້ນີ້ເນາະ ກໍໃນແຕ່ລະສະຖານທີ່ກໍແມ່ນບໍ່ພຽງພໍເນາະ ບາງບ່ອນກໍມີອຸປະກອນການແພດທີ່ທັນສະໄໝ ບາງບ່ອນກໍມີທັງຕຽງນອນ ມີລໍ້ຍູ້ ມີຄົບຊຸດໝົດເນາະ ແຕ່ວ່າ